ຫຍັງຄືນນີ້ ຫາກັນກັບຜູ້ບ່າວບໍ່? ເອົ້າ ກໍບໍ່ຫາຍຈັ່ງໃດເນາະ ມື້ຄືນນີ້ເພິ່ນພັດຢາກນອນນຳຂ້ອຍ ຂ້ອຍກໍເວົ້າວ່າ ເຮີ້ຍເອີຍ ນອນຫານອນໄດ້ ແຕ່ວ່າຄ່ອຍໆໄດ້ ຢ້ານຜູ້ອື່ນຕື່ນ ຂ້ອຍເວົ້າ. ເພິ່ນເວົ້າວ່າບໍ່ເປັນຫຍັງເນາະ ເພິ່ນກໍນອນ ຂ້ອຍເວົ້າ ໂອ້ ມັນແຮງໂພດນາ ໃຫ້ເຈົ້າຂອງຂຶ້ນ ເຈົ້າຂອງເວົ້າ. ເຈົ້າຂອງກໍຂຶ້ນ ເພິ່ນວ່າ ໂອ້ ບໍ່ຄັກນະ ເຈົ້າຂຶ້ນ ຂ້ອຍຂຶ້ນເອງ ເພິ່ນເວົ້າ. ພໍເພິ່ນຂຶ້ນເນາະ ອີ່ແມ່ພັດຕື່ນເນາະ ມັນແຮງ ອີ່ແມ່ຕື່ນ ອີ່ແມ່ຕື່ນແລ້ວແມ່ເວົ້າ ລູກ ຄ່ອຍໆແດ່ລູກ ບ້ານມັນສະເທືອນ ບ້ານມັນສັ່ນ ອີ່ແມ່ເວົ້າ. ສົມພໍດອກ ເຮືອນຕີງຄືນນີ້ໂຍດໆ ໄດ້ຍິນຢູ່. ເຈົ້າກໍໄດ້ຍິນ ໄດ້ຍິນ. ຫັ້ນແລ້ວ ຂ້ອຍເວົ້າ ມັນແຮງໂພດນະເຮີ້ຍ ຂ້ອຍເວົ້າ. ເພິ່ນກໍເຊົານະ ຫັ້ນແລ້ວ ຂ້ອຍເວົ້າ ເວົ້າບໍ່ຟັງ ໄດ້ອົດຊ້ຳ ບໍ່ໄດ້ເຮັດຊ້ຳ ບໍ່ໄດ້ເຮັດກັນຊ້ຳ ມື້ຄືນນີ້. ແລ້ວເວົ້າ ແລ້ວເວົ້າບໍ່ຟັງ ຂ້ອຍເວົ້າ ເພິ່ນເວົ້າວ່າ ເວົ້າແນວນີ້ ປຶກສາກັນໃໝ່ເດີ ເພິ່ນເວົ້າໄດ໋. ຖ້າມາຢູ່ນີ້ ຢູ່ໃນເຮືອນນີ້ບໍ່ໄດ້ ເພິ່ນເວົ້າ ຕ້ອງລົງເຮືອນໄດ໋ ເພິ່ນເວົ້າ. ແຕ່ວ່າເງິນຄຳເຮົາບໍ່ມີ ເພິ່ນເວົ້າ ໄປຕັດອັນນັ້ນ ຊິໄປຕັດກົກໄມ້ສັງໄພ ເພິ່ນເວົ້າ ມາເຮັດກະຕູບຢູ່ພຸ້ນ ຫົວເຮືອນພຸ້ນ ເພິ່ນເວົ້າ ເພິ່ນຢູ່. ຂ້ອຍແນມໃສ່ເພິ່ນແລ້ວ ຂ້ອຍແນມໃສ່ເພິ່ນແລ້ວ ຂ້ອຍຂີ້ນ ຈັກວ່າແນວໃດ ຂ້ອຍຈະແມ່ນວ່າບໍ່ຖືກກັບເພິ່ນ. ເລື່ອງກໍຫຼາຍ ຫຼາຍເລື່ອງແທ້ໆ ແຕ່ເພິ່ນແນວນັ້ນກໍບໍ່ຢາກເອົາ ແນວນີ້ກໍບໍ່ຢາກເອົາ. ອັນນັ້ນແລ້ວຂ້ອຍເວົ້າ ເພິ່ນເວົ້າວ່າ ຈັກໜ້ອຍຄ່ອຍເມືອ ເພິ່ນເວົ້າ. ຂ້ອຍວ່າເມືອກໍເມືອ ຂ້ອຍເວົ້າ. ເພິ່ນກໍຍ່າງເມືອ ໄດ້ຍິນບໍ່ສຽງເພິ່ນຍ່າງ? ເອີ ໄດ້ຍິນຢູ່. ສຽງຍ່າງກັບຍ່າງເມືອລົງເຮືອນກໍແຮງ ຈະແມ່ນວ່າແຮງ. ອີ່ແມ່ພັດຕື່ນອີກ ອີ່ແມ່ກໍຕື່ນ. ແມ່ຮ້າຍເພິ່ນຊ່ຳນາ ເວລາຍ່າງກໍຍ່າງແຮງ. ຂ້ອຍເລີຍ ອຸກ ຈັກຊິເຮັດແນວໃດ ຈັກຊິເອົາທາງອີ່ແມ່ ຈັກຊິເອົາທາງເພິ່ນ. ໂອ້ ປານນັ້ນພຸ້ນເຈົ້າ. ກໍປານນັ້ນອີ່ຫຼີ ຄິດບໍ່ອອກເລີຍນະ. ນີ້ຕັ້ງແຕ່ເພິ່ນເມືອນີ້ບໍ່ທັນໂທມາສ່ຳໃດ. ຂ້ອຍເວົ້າ.